ນູໃດຂາຍດີທີ່ສຸດ? ປັງນົມກັບປັງຊັອກໂກແລັດ. ປັງນົມກັບປັງຊັອກໂກແລັດ. ຮ້ານກໍໄດ້ກຳໄລຢູ່ອະ. ພາລະກິດໃຊ້ງົບ 50,000 ກີບ ຫຼືວ່າ 73 ບາດ. ໂອ້ຍ ເຈົ້າຊິຊື້ຂະໜົມຢູ່ຮ້ານໃດ? ຮ້ານທາງໜ້ານີ້ຫວາ? ນີ້ທຸກຄົນ ຄືຮ້ານນີ້ເອງທີ່ເຮົາຈະມາ ແລ້ວກໍມີຄົນມາກິນດ້ວຍ. ເອີຍ ມີນ້ຳປັ່ນນະຫວາ? ອຸ້ຍ ມີເມນູໃໝ່ດ້ວຍ ບໍ່ໄດ້ມາດົນເນາະ. ຮ້ານເພິ່ນຈະມີຜະລິດຕະພັນທີ່ເປັນກາເຟຂາຍເອງນຳ ກາເຟເປັນຊົງເປັນຊາ. ຕົວນີ້ຄືຈະເປັນສິນຄ້າຂາຍດີຂອງຮ້ານເພິ່ນນະ ແມ່ນບໍ່ວະ? ດຽວໄປຖາມເພິ່ນກ່ອນ. ແຕ່ວ່າເຮົາຈະກິນເປັນຕົວນີ້ມື້ນີ້ ເປັນຕົວນີ້ ເປັນຕົວນີ້ເນາະ ເປັນຕົວນີ້ ກັບຕົວເຄ້ກໜ້ານິ້ມ. ຕົວນີ້ເປັນຊັອກດູໄບທຸກຄົນ. ສ່ວນນີ້ກໍຈະເປັນພວກເບຄົງເບຄອນ. ຂໍຖ່າຍໜ່ອຍເດີ. ອຸ້ຍ ຟີລເໝືອນເຄ້ກເລີຍທຸກຄົນ. ຂໍຖາມແດ່ໄດ້ບໍ່ວ່າ ອັນຢູ່ຮ້ານນີ້ນະ ເມນູໃດຂາຍດີທີ່ສຸດ? ປັງນົມກັບປັງຊັອກໂກແລັດ. ປັງນົມກັບປັງຊັອກໂກແລັດເນາະ. ແໝ ເຮົາເດົາຖືກ. ຕົວນີ້ຈະເປັນສິນຄ້າຂາຍດີຂອງເພິ່ນ. ເປັນແນວໃດ? ເມນູນ້ຳບໍ່ໄດ້ເຮັດລະຫວາ? ສັ່ງຢູ່ໜ້າເຄົາເຕີເດີ. ອໍ ສັ່ງຢູ່ໜ້າເຄົາເຕີ. ສົດໃໝ່ທຸກມື້ຫວາ? ແມ່ນ. ອໍ ເພາະວ່າມາກິນດົນແລ້ວ ບໍ່ໄດ້ມາກິນ. 40,000. ຢູ່ດົງໂດກນີ້ເປັນສາຂາທີສອງຫວາຂອງຮ້ານ? ທີສາມ. ເປັນສາຂາທີສາມ. ໂອ້ ຮ້ານມີຈັກສາຂາ? ມີຫ້າສາຂາ. ໂອ້ ຫ້າສາຂາ. ນີ້ທຸກຄົນ ກໍຄືໃບບິນທີ່ເອື້ອຍໂບສັ່ງຫວາ? ບໍ່ແມ່ນ ບໍ່ແມ່ນເຮົາສັ່ງ ບໍ່ແມ່ນເຮົາສັ່ງ. ອຸ້ຍ ງາມແທ້. ຈີບໄດ້ເດີເອື້ອຍ ຂ້ອຍໂສດ. ມາທຸກຄົນ ເຮົາມາເບິ່ງກັນ ເຮົາຊິເຮັດພາລະກິດໂດຍໃຊ້ງົບ 50,000 ກີບ ຫຼືວ່າ 73 ບາດ ໃນການຊື້ຂະໜົມຢູ່ຮ້ານ ວ່າເຮົາຈະໄດ້ຂະໜົມຈັກອັນ ແລ້ວກະຊິມີຫຍັງແດ່. ມາ ດຽວເຮົາໄປເບິ່ງກັນເລີຍ. ບອກວ່າແຊບທີ່ສຸດແລ້ວໃນຕະຫຼາດ 50,000 ກີບ. ເອົາເລີຍ ເຄ້ກອັນນີ້ກໍຍາກ ກໍມີຂອງໃສ່ນຳ ຄືມັນເປັນໂຕເຄ້ກຢູ່ແລ້ວ ແຕ່ວ່າມັນເປັນອັນນີ້ ເຂົ້າໄປໃສ່ ຊິເກີນງົບບໍ່ເນາະ? ຫວັງວ່າຊິເກີນງົບຂອງເຮົາ. ຂໍຖ່າຍຂັ້ນຕອນເຮັດແດ່ເດີ. ອັນນີ້ຄືເມນູຫຍັງເກາະ? ໂດຍ. ຄຣີເອເຕີມືໃໝ່. ຮ້ານກໍໄດ້ກຳໄລຢູ່ອະ ແບບເນາະ ແມ່ນ ເພາະວ່າຄັນໄປທຽບຢູ່ນອກ ຢູ່ນອກກໍເກືອບວ່າແພງໆກ່ອນນະ ບາງບ່ອນ. ຢູ່ນີ້ຍັງໄດ້ຕາກອອກຕາກແອອີກ. ໃຈເດີ. ໂດຍ ສ່ວນຫຼາຍສາຂານີ້ແມ່ນນັກສຶກສາແມ່ນບໍ່ມັກມາຊື້? ສ່ວນຫຼາຍຈະມີແຕ່ນັກສຶກສາ ຄົນທີ່ເຂົາຮຽນມາ. ຂັບກ່ອນ ເອົາລະ ໜຶ່ງ ກ່ອນເຮົາມາກິນແຕ່ຂະໜົມຕະຫຼອດ. ພະນັກງານໜ້າຮັກພ້ອມ ຍິ້ມງາມ. ຂອບໃຈ ຂອບໃຈເດີ. ຂອບໃຈເດີ ຂອບໃຈ. ມື້ໜ້າມາອຸດໜູນອີກ. ເອົາເຈ້ໂບ. ໂອເຄ ດຽວເຮົາຕ້ອງເຮັດພາລະກິດກ່ອນ. ເຮົາຊິຖ່າຍຮູບໃຫ້ຈ້າ. ເອົາກ້ອງເຈົ້າເນາະ. ນັ່ງຟາກນີ້ບໍ ງາມກ່ອນ. ໂອເຄ ມານັ່ງຟາກນີ້ຊະ. ແປັບໜຶ່ງ ເຮົາຂໍຖ່າຍຮູບໃຫ້ເອື້ອຍກ່ອນ. ເປັນແນວໃດເອື້ອຍໂບ? ແຊບສຸດ. ດີແລ້ວເນາະ ເຮົາບໍ່ໄປແວ່ຫັ້ນເນາະ ເຮົາມາເລືອກມານີ້ ແລ້ວມາເຫັນເພິ່ນຂາຍນ້ຳ. ເປັນເມນູໃໝ່ຂອງຮ້ານເພິ່ນເດີ ໃຜມາ ສາມາດມາຊື້ມາລອງກັນໄດ້ ແຊບອີ່ຫຼີ ຢູ່ຕະຫຼາດ ແຖວຕະຫຼາດດົງໂດກເລີຍ ຕະຫຼາດເທດ. ອໍ ເພິ່ນມີຫ້າສາຂາ ສາມາດໄປ ຕົວແລກກໍຈະເປັນຕົວນີ້ ເບຍລາວາ. ມາ ດຽວເຮົາມາລົງມືຊິມກັນ. ມາ ດຽວເຮົາມາລອງຊິມເຄ້ກໜ້ານິ້ມກ່ອນເລີຍ. The best ແຊບ. ແຊບ. ຈະບອກລົດຊາດມັນນຳໄດ້ຕິບໍ່? ລົດຊາດຄືແຊບ. ແຊບຢ່າງດຽວມັນບໍ່ໄດ້. ລົດຊາດກໍຄືນິ້ມ ນຸ້ມ ຫອມ ຊັອກໂກແລັດເຂັ້ມຂຸ້ນ. ໂຕນີ້ເດ້ ໂຕນີ້ ມາ ເຮົາມາລອງຊິມໂຕນີ້ກ່ອນ. ໂຕນີ້ຈະເປັນຝອຍທອງ ໂຕນີ້ຈະເປັນນົມຮອກໄກໂດ. ເຮົາຈະກິນນົມຮອກໄກໂດ. ແຊບ. ອັນນີ້ກໍເປັນບັນຍາກາດພາຍໃນຮ້ານ. ໄປກັບ ເຕີມເຕັມລົດຊາດໃຫ້ກັບເສັ້ນທາງລົດຕິດຢູ່ດົງໂດກ.